ເມື່ອກີ້ເຮົາກໍຕີ ເຈີແມ່ຄອກ ເຈີແມ່ຄອກ ມັນກັດບັດທີໜຶ່ງບໍ່ໄດ້ ກັດບັດທີສອງກໍບໍ່ໄດ້ ມັນລັກຂວາງໂພດ. ໄປຕາມເບິ່ງວ່າຈະມີໂຕໃຫ້ເຮົາບໍ່ມື້ນີ້. ນີ້ຄອກ ບໍ່ເຫັນແມ່ດອກ ເຫັນແຕ່ລູກມັນ. ແມ່ມັນເລີ່ມລັກແລ້ວ. ໝາຍນີ້ໂອເຄຢູ່ ຖືວ່າໃຊ້ໄດ້. ໝູ່ພໍໄດ້ໂຕໜຶ່ງແລ້ວ ປາຄໍ່ ຍັງແຕ່ເຮົາ ຊິດ່າງຫຼືຊິໄດ້ມື້ນີ້ ຖ້າເບິ່ງຕໍ່ໄປ. ໂອ້ ສະພາບໝາຍ ມັນງາມໆ ໝາຍນີ້. ດຽວເຮົາຊອກບ່ອນທາງໄປຕີມັນທາງເທິງຫັ້ນເນາະ ວ່າເນາະ ຊິມີໂຕໃຫ້ເຮົາບໍ່ ມີທາງໄປບໍ່ເດ. ກັດ ກັດ. ຊິດ່າງແທ້ໆບໍ່ມື້ນີ້? ຮະ ແລ່ນເລີຍ ກັດສາມບາດ ນີ້ກັດບາດໜຶ່ງແລ້ວ ບໍ່ໄດ້ມັນກິນ ປາມັນ. ລຸ່ມມັນເຈີແມ່ຄອກເລີຍ ຢູ່ລຸ່ມມັນເຈີແມ່ຄອກ ຂ້ອຍກໍຢືນຕີຫັ້ນເດ້ ແມ່ຄອກກັດ ບໍ່. ພາກັນຕີປະມານຊົ່ວໂມງປາຍ ນີ້ ໝູ່ໄດ້ໂຕດຽວ ເຮົາກັດຫຼາຍເທື່ອຢູ່ບໍ່ໄດ້ ຍອມແທ້ໆເລີຍ. ດ່າງແທ້ໆມື້ນີ້ ເບິ່ງດີແລ້ວ.